ສະບາຍດີ. ຢູ່ກັບໃຜຫັ້ນ? ຮະ? ຢູ່ກັບເມຍບໍ່? ເອີ ສະບາຍດີເດີອ້າຍເດີ. ຢູ່ຈັກຄົນ? ຢູ່ຈັກຄົນ? ຢູ່ລູກ ເມຍບໍ່? ເອີ ເມຍນີ້ ເມຍຈ່ອຍເປັນໄຂ້. ເອີ ເມຍຄືຜູ້ນ້ອຍກວ່າ. ນ້ອຍໄໝ? ໂອ້ ໄກບ້ານໄກເມືອງໝູ່ອີ່ຫຼີນີ້ ພີ້. ປ້າ ຜ້າບັດຄຸມຢູ່ຮົ່ມມ່ວງ. 35 ນະ. ເມຍຈັກປີ? ເມຍ 25 ປີ. ໄດ້ເມຍນ້ອຍກວ່າເນາະ. ເຂົ້າຍັງຈັກໂລອ້າຍ? ໄດ້ 5 ໂລ. ຍັງ 5 ໂລ. ເຂົ້າເບິດແລ້ວ. ໝົດ. ໂອ້ຍ ເຂົ້າຂາດແລງແກງຂາດໝໍ້ນະ ລາວນີ້ກໍໄດ້ເນາະ. ມື້ແລງນີ້ກໍບໍ່ມີແນວກິນບໍ່? ບໍ່ມີອາຫານ. ບໍ່ມີ. ເອົາເດີ ເປັນເຂົ້າເຈົ້າເດີອ້າຍເດີ. ໃຫ້ເບິດເລີຍ ໃຫ້ເບິດແກັດເລີຍ. ໂດຍ. ມີຂະໜົມ ພໍດີແມ່ເພິ່ນຝາກເງິນໄວ້ນຳບໍລີຢູ່. ປ້າດ ຄືເຢັນແທ້ໄຊເອີຍ. ໂອ້ ກວ່າຊິມາໄດ້ລົງທາງອຶກທຶກ. ໂອ້ ຜູ້ຕາເວັນ. ໂທຫາພໍ່. ໂອ້ຍ ວິວຄືດີແທ້. ຫຍັງລະ ພຸ້ນບໍ່? ແມ່ນບໍ່? ໂດຍ. ປານແລ້ວນະ ເຮົາໄປທາງພຸ້ນ. ເຮົາຍ່າງໄປປະ ເປັນຫຍັງ? ເອີເນາະ. ແມ່ນຢູ່ບໍ່? ຍ່າງທາງພີ້. ແມ່ນຢູ່ບໍ່? ແມ່ນ. ພໍ່ເຈົ້າບອກຍ່າງພີ້ບໍ່? ບໍ່ຮູ້ແຫຼະ. ແມ່ນຢູ່ບໍ່ກະຕູກ? ເຮົາເບິ່ງເອົາເອງແຫຼະກະຕູກນັ້ນ. ໄປຊະ ໄປ ໄປ ໄປ. ເອີ ໂອ້ ມາຢູ່ສວນຢາງພີ່ນ້ອງເອີຍ. ນີ້ ປ່ຽວແຮງ. ແຕ່ບໍ່ຮູ້ວ່າສວນຢາງໃຜ. ໄອ້ບໍລີຕາມມາຫາ ມາເບິ່ງເຂດໜຶ່ງ ທີ່ພໍ່ນ້ອງໄຊເພິ່ນມາຖ່າຍ ລາວເອົາຜ້າບັດຄຸມມາຢູ່ປ່າພີ້ ຢູ່ໃນພີ້ເດ້ພີ່ນ້ອງເອີຍເນາະ. ກໍເລີຍນ້ອງໄຊມານຳ ຖາມເຂົາເຈົ້າມາ ແລ້ວກະໂທຫາພໍ່ນ້ອງໄຊແດ່. ບໍ່ ລາວບໍ່ຮູ້ຄືກັນ ປ່າພຸ້ນນະ ລາວວ່າມີແຕ່ລູກລາວຮູ້ ແຕ່ລູກລາວໄປເຮັດວຽກເດ້. ເອີ ຕາມມາຊ່ອຍເຫຼືອເພິ່ນກ່ອນ ພີ່ນ້ອງ ບໍ່ຮູ້ເພິ່ນຂາດແຄນຫຍັງແດ່ ຢູ່ໃນພີ້. ຮະ? ໄດ້ຍິນພໍ່ເຂົາວ່າເສື້ອຜ້າລູກລາວກໍມີແຕ່ຂອງຊື້. ບໍ່ມີເສື້ອຜ້າບໍ່? ຜູ້ລົດບໍລີຢູ່ປຸ ມັນເວົ້າວ່າເຮົາມາຜິດທາງໜ້ອຍໜຶ່ງອັນນີ້ເນາະ. ເອີ ລົດກໍລົງໄດ້ຢູ່ບໍ່ຈັກ. ແມ່ນຢູ່ບໍ່ລະຖຽງລາວ? ເອີ ຍ່າງຜິດ ຍ່າງຜິດ ຍ່າງເອົາພີ້. ລະ ໂຊກດີໄດ້ໃສ່. ດີບໍ່ດີເຮົາຮອດແລ້ວເດ້. ຈະປະກັນເດ້. ເອີ ມາກັບນ້ອງຫຼ້າເພິ່ນພີ່ນ້ອງເອີຍ. ສະບາຍດີເດີນາງເດີ. ສະບາຍດີ ສະບາຍດີ. ປະ ປະ ລາວຄືມາຢູ່ເລິກຢູ່ໄກໝູ່ແທ້ນີ້. ບໍ່ຈ່ອຍເດ້ເນາະນາງ. ບໍ່ຈ່ອຍດອກ ພໍດີອາຫານຍ່ອຍ ໃຫ້ກິນເຂົ້າມາ ພໍດີລະ. ແຕ່ວ່ານະບ່າວວ່າ ໂອ້ ພີ້ນະທາງລົງ ລົດຈັກຊິມາໄດ້ຢູ່. ເອີ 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 ໄປ ໄປ ໂຕ ບໍ່ໄດ້ຄືກັນເດ້ເນາະ ລົດທາງ. ຍ່າງມາພີ້. ເອີ ເຮົາເຂົ້າມາເລິກໂພດ. ແມ່ນຢູ່ບໍ່ລະ? ແຕ່ວ່າມີຫຼັກສັນຍານຈ້ອຍ. ໂອ້ ຄັກອີ່ຫຼີນີ້. ເອີ ໂອ້ ແບັດຂ້ອຍຍັງຢູ່ 6 ເປີເຊັນ. ເຈົ້າບໍ່ເອົາ power bank ເນາະ ວ່າເອົາມາ. ບໍ່ ບໍ່ເປັນຫຍັງ. ຈັກແລ້ວເນາະ. ປາດໂທ້ ໂອ້ ວິວງາມແຮງ. ເວີຍ ປ້າ ພີ່ນ້ອງເອີຍ. ນີ້ ລາວບອກຂ້ອຍ ອັນນ່າ ປ້າຂ້ອຍບອກໃຫ້ຈອດລົດຢູ່ພຸ້ນ ປຶບ ແລ້ວກໍຍ່າງມາພີ້. ງ່າຍກວ່າເນາະ. ຕັ້ງຢາກມາພີ້ເດ້. ເຂົ້າມາເລິກໂພດ. ເຮີ້ຍ ໃສ່ ເຫັນວ່າງູ. ໂອ້ຍ ຄົນເປັນແຮງຢ້ານຢູ່. ອຸ້ຍ ບອກລາວເລີຍ. ຢ່າມາຖ່າຍຄລິບເນຍ. ໃສ່ເສື້ອໃຫ້ແດ່ ໃສ່ເສື້ອໃຫ້ແດ່. ໂດຍ ໂດຍ. ເດັກນ້ອຍພ້ອມເດີ ບອກໃຫ້ເດັກນ້ອຍໃສ່ເສື້ອນີ້. ອ້າໂຫ ພີ່ນ້ອງເອີຍ ວິວທາງນັ້ນກໍໄດ້ ງາມແຮງ. ໂອ້ໂຫ ປ່າກ້ວຍ ງາມອີ່ຫຼີນີ້. ສະແດງວ່າປ້າລົດໄກອີ່ຫຼີເນາະ. ໃຫຍ່ໄດ້ແລ້ວໄປທາງນີ້. ໂອ້ ໂອ້ ເຈົ້າຢູ່ໃນອີ່ຫຼີນີ້. ພີ່ ສະບາຍດີ. ສະບາຍດີ. ຢູ່ກັບໃຜຫັ້ນ? ໂດຍ. ຮະ? ເມຍ. ຢູ່ກັບເມຍບໍ່? ເອີ ເມຍ. ເອີ ສະບາຍດີເດີ ອ້າຍເດີ. ຢູ່ຈັກຄົນ? ຢູ່ຈັກຄົນ? ຢູ່ລູກຄົນໜຶ່ງ. ມີລູກຜູ້ໜຶ່ງບໍ່? ເອີ ຜູ້ໜຶ່ງຜູ້ຊາຍ. ຜູ້ນີ້ເມຍບໍ່? ເອີ ເມຍນີ້ ເມຍຈ່ອຍເປັນໄຂ້. ເອີ ຍ່າງບໍ່ໄດ້. ເມຍຄືຜູ້ນ້ອຍກວ່າ. ນ້ອຍ ມັນຈ່ອຍ ມັນເປັນໄຂ້ເລີຍ ຍ່າງບໍ່ໄດ້. ສະບາຍດີ. ເອີ ຄືຈ່ອຍແທ້. ຈ່ອຍ ມັນເປັນໄຂ້. ເບິ່ງຫາ ເບິ່ງຫາ. ລູກລາວບໍ່ມີຊົງເສື້ອໃສ່. ເອົາ ບໍ່ມີຊົງເສື້ອໃສ່ບາດນີ້. ດຽວເອົາເສື້ອໃຜໃສ່ກໍໄດ້ ແທນກໍໄດ້ຮະ. ເອົາໃສ່ໃຫ້ແດ່ ເພາະວ່າຂ້ອຍຖ່າຍຄລິບບໍ່ໄດ້. ບອກໃຫ້ແດ່. ເສື້ອໃຫຍ່ໆກໍໄດ້ຮະ. ບໍ່ມີເສື້ອໃສ່ບໍ່? ອໍ ຢູ່ໃນພີ້ ອັນນີ້ພີ່ນ້ອງເນາະ. ເອົາໃສ່ໃຫ້ແດ່ ໃສ່ໃຫ້ແດ່. ປ້າ ເມຍເຖົ້າ. ພີ້ ພີ່ນ້ອງ ໝ່ອງລາວຢູ່ ຢູ່ໄກບ້ານໄກເມືອງໝູ່ອີ່ຫຼີນີ້. ພີ້ ປ້າ ຜ້າບັດຄຸມຢູ່ຮົ່ມມ່ວງ. ອັນນັ້ນບ່າວຫາໃນໃສ. ໂດຍ. ເປັນມືກ້ອງໃຫ້ແດ່. ໂອເຄ ໂອ້ ລາວໄດ້ຢູ່ຕິ. ຈະເອ ໂອ້ ຊອກນີ້ກໍຍັງໄດ້ເລີຍ. ເອີ ເຢີ ອັນມີລູກຜູ້ໜຶ່ງບໍ່ອ້າຍນະ? ເອີ ໂດຍ. ອັນລູກເທົ່າຜູ້ດຽວນີ້ບໍ່? ຜູ້ດຽວ. ລູກໄດ້ກັບເມຍຜູ້ນີ້? ເອີ ເມຍນີ້. ອໍ ຈ່ອຍແຮງ. ຈ່ອຍ ເປັນໄຂ້ ຍ່າງບໍ່ໄດ້. ເຫັນອ້າຍບຸນຄົງມາ ພໍ່ນ້ອງໄຊຫັ້ນ. ໂດຍ. ມາກໍເລີຍວ່າເຮົາກໍເລີຍຢາກມາຢາມວ່າ ໂດຍ ຄືວ່າຢູ່ກັນລຳບາກລຳບົນແທ້ຫັ້ນນະ. ລຳບາກ. ເອີ ຝົນຕົກ ເປກໝົດ. ໂອ້ຍ ແຕ່ດົນນີ້ຝົນຕົກ. ມາຢູ່ຫຍັງ ຄືມາຢູ່ໄກແທ້? ມາເຝົ້າມັນເຈົ້າບໍ່ ຫຼືແນວໃດອັນນີ້? ມັນເຂົາປູກ ເຮົາປູກຢູ່ພຸ້ນ. ບໍ່ ນະ ຍາເຢືອງຕະບິນລະ. ເຢືອງເອີຍ ບໍ່ ອະ ກໍໄດ້ ບໍ່ມີດິນຢູ່ພຸ້ນ ບ້ານສະມູນ. ເພິ່ນບໍ່ເຂົ້າໃຈດອກນະ ບ່າວເວົ້າ ມີແຕ່ຂ້ອຍນີ້ແຫຼະເພິ່ນເຂົ້າໃຈ. ໂອເຄ ແລະອັນດິນເຈົ້າຢູ່ນີ້ ຫ້ອງດິນໃຜຊະ ອັນນີ້ຢູ່ນີ້ ຢູ່ສວນມັນນີ້? ກະແຕະນີ້ ກະແຕະແນວນີ້ ດິນເຮົານີ້ ດິນເນຍ. ເອີ ກະແຕະກຸໃນຈໍລະ ບໍ່ຈູແຕ່ເອົາເມຍ ເກີຊາບືກະຫຼອກ. ເພິ່ນເວົ້າ ອັນນີ້ນະ ດິນເພິ່ນ ແຕ່ເຂົາປູກໝົດມັນ. ເອົ້າ ພີ່ນ້ອງປູກບໍ່? ເອີ ບໍ່ ຄົນບ້ານນີ້ເຊົ່າ. ດິນອ້າຍຢູ່ໃນບ້ານນະບໍ່ມີ? ບໍ່ມີ ບໍ່ມີດິນ ບໍ່ມີ. ແລ້ວມາຢູ່ນີ້ກັບເມຍກັບລູກນ້ອຍນີ້. ເອີ ລູກນ້ອຍນີ້. ເອີ ຈັກປີອ້າຍນະ? 35 ແລ້ວ. ເມຍຈັກປີ? ເມຍ 25 ປີ. ໄດ້ເມຍນ້ອຍກວ່າ. ນ້ອຍ ມັນເປັນໄຂ້ນ້ອຍ ເມຍ ເມຍໜຸ່ມເນາະ. ຕ່າງໄວເດ້ນີ້. ຫ່າງກັນເປັນ 10 ປີພຸ້ນເດ້ເນາະ. ເຈົ້າ 35 ລາວ 25 ປີ. ໂດຍ. ຊື່ຫຍັງອ້າຍ? ຂໍໂທດເດີ. ເນັງ. ອ້າຍເນັງ ອ້າຍເນັງ. ໂດຍ. ໂອ້ ເນັງ. ຊື່ຫຍັງ? ເລີ. ນາງເລີ. ນາງເລີ. ນະ ອັບປານໃດ ອັບປານໃດນະ ອັບມັນໂຕະປານໃດ. ມາຢູ່ນີ້. ໃຊ່ ມັນຕິເດ. ເອີ ບໍ່ຈ່ອຍແຮງ. ເຈົ້າເປັນໂລກຫຍັງ? ເປັນຫຍັງ? ມັນກັດພະຍາດເຈົ້າ. ເປັນພະຍາດຫຍັງ? ໄອ້ນະຕາ ເຍົາ ເຍົາ ເປັນລວຍ ເຈັບອັນນະ ເປັນລວຍໝົດນີ້ ຍ່າງບໍ່ໄດ້. ເອີ ເຈັບໃນທາງຕາບໍ່ເຫັນ. ຕາເຫັນ ຕານີ້ຍ່າງບໍ່ໄດ້ນີ້ ເຈັບໝົດນີ້. ໂອເຄ ໂອເຄ ບອກລະ ບອກລະ. ອາກີອຳປາຍ ເຂົ້າໃຈ ເຮົາເຂົ້າໃຈຢູ່. ເ ຂົ້າໃຈ ເຂົ້າໃຈແລ້ວ. ໄອ້ນະບໍ່ສະເລົາກິນກີໄອ້ລຽວດາເດ້. ແນວຕາບໍ່ເຫັນນັ້ນແຫຼະ. ເອີ ຄືຜີ ເຂົາເຈົ້າວ່າຜີສາງເຫັດແມ່ນບໍ່ ໃນບ້ານ? ແມ່ນ. ຢູ່ນີ້ຈັກປີແຫຼະ ຢູ່ຈັກເດືອນແຫຼະ? 3 ເດືອນນີ້ແຫຼະ. ເອີ ຫາກໍມາຢູ່ນີ້ບໍ່? ຢູ່ນີ້. ເອົາ ແຕ່ກ່ອນຢູ່ໃສອ້າຍ? ແຕ່ກີ້ຢູ່ບ້ານສະມູນ ມາເອົາເມຍບ້ານກະຫຼົກ ບໍ່ມີດິນຢູ່ ຢູ່ດິນເຮົານີ້. ພາກັນມາປູກມັນ. ເອີ ປູກມັນ. ພາກັນມາປູກມັນຢູ່ພີ້ ແລ້ວເຝົ້ານອນຢູ່ພີ້ເລີຍ. ເອີ ນອນພີ້ ບໍ່ມີດິນ ມາຝົນນີ້. ແລ້ວມັນເຈົ້າຢູ່ໃສ ມັນເຈົ້າ? ນີ້ປູກເຂົ້າ ເຫັນເຂົ້າຍ່າງ ພຸ້ນ ຢູ່ພຸ້ນ ໝ່ອງເຮົາຍ່າງ ຍ່າງເຂົ້າ ເຫັນເຂົ້າ ຕາມເຂົ້າ. ອໍ ຢູ່ລຸ່ມພຸ້ນ. ເອີ ໄກ່ເພິ່ນກໍລ້ຽງ. ໄກ່ເຈົ້າບໍ່ນີ້? ເອີ ໄກ່. ເອີຍ ລູກຊາຍ. ເອີ ລູກຊາຍ. ເອີຍ ເອີ ຈ້າເອ ສະບາຍດີ. ບໍ່ມີຮອດເສື້ອໃສ່ບໍ່? ເອີ ຊາຍກໍໄດ້. ບັກເລີຍ ອັນໃສ່ແປລະ ມີແຕ່ພື້ນ ນີ້ເສື້ອຕົວດຽວ. ເອີ ເມື່ອຍໃສ່ແປລະເລີຍ ເມື່ອຍ ນີ້ກ່ອນເດ້. ມີແຕ່ເຄື່ອງເຂົາເຈົ້າໃຫ້ ເພິ່ນກໍບໍ່ມີເລີຍ. ຊື້ເຂົ້າ ບໍ່ມີ ມີຂາຍກ້ວຍນີ້ ໂລລະ 1000 ໄດ້ 100,000 ຊື້ 100,000 ໄດ້ 7 ໂລເຂົ້າ ໂອ້ຍ ໂລໜຶ່ງ 15,000. ຂາຍກ້ວຍຊື້ເຂົ້າກິນ. ເອີ ເຂົ້າກິນ ກ້ວຍນ້ອຍໆນີ້. ໂອ້ຍ ບາກນີ້ ໂລລະ 1000 ບໍ່? ເອີ ໂລລະ 1000. 10 ໂລກໍ 10,000 100 ໂລກໍໄດ້ 100,000. ຈັກຫວີຈັ່ງໄດ້ 100 ໂລ? ໄດ້ຫ້າຫວີພຸ້ນ. ປະມານຫ້າຫວີ. ຫວີໃຫຍ່ຮະ ໄອ້ຫວີນ້ອຍບໍ່ໄດ້ເລີຍ ຫວີຊ່ຳນີ້ໄດ້. ເຄືອລະວ່າ ເຄືອໜຶ່ງ. ແມ່ນ ເຄືອໜຶ່ງ ບໍ່ເຂົ້າໃຈນະບ່າວວ່າ. ກໍເຄືອໜຶ່ງແຫຼະນະ ບ່າວເວົ້າຜິດ. ເຄືອຈັກເຄືອຫັ້ນນະ ຈັກເຄືອ. ຫ້າເຄືອ ຫ້າເຄືອ ປະມານຫ້າເຄືອ. ເອີ ຫ້າເຄືອຊ່ຳນີ້ ໃຫຍ່ຊ່ຳນີ້ໄດ້. ເອີ ໂຕນີ້ ເອີ ໂຕນີ້ໄດ້ ໂຕນີ້. ກ້ວຍໃຜຕົ້ນນັ້ນ ຕົ້ນຂອງເຈົ້າບໍ່ນັ້ນກະ? ບໍ່ ຂອງໃຜ ຂອງບ້ານສະມູນ. ຂອງເຂົາເຈົ້າຕ່າງຫາກອີກ. ເອີ ຕ່າງຫາກ ຂອງອື່ນ. ເອີ ກິນເຂົ້າກັບຫຍັງມື້ນີ້? ບໍ່ມີອາຫານກິນ. ບໍ່ມີອາຫານກິນເລີຍ. ບໍ່ມີອາຫານ ບໍ່ມີເງິນ ບໍ່ມີອາຫານ. ໂອ້ຍ ກະບາບ. ນອນແບບບໍ່ໄດ້ມີຟືນມີໄຟເລີຍ ຢູ່ໃນນີ້ນະ. ບໍ່ມີເລີຍ. ເອີ ພີ່ນ້ອງເອີຍ ຢູ່ນຳກັນຈັກປີແລ້ວນີ້? ປີປາຍນະ. ເອົ້າ ຜູ້ນັ້ນບໍ່ໄດ້ແມ່ນລູກກັບເຈົ້າບໍ່? ລູກຄົນອື່ນ. ລູກຜົວເກົ່າລາວບໍ່? ເອີ ຜົວເກົ່າລາວ. ໂອ້ ແມ່ເຂົາປະນ້ອຍໆ ຢູ່ເມຍມັນ ຢູ່ແມ່ມັນ. ບອກກ່ອນ ຄິດກັນກ່ອນເວີຍ. ກ່ອນ ກ່ອນກໍຢາກເຕຍເວີຍ. ລູກຜົວເກົ່າເພິ່ນ. ເອີ ເຈົ້າຫາກໍມາເອົາກັບລາວນີ້ ອັນນີ້ນະ. ໃສ່ກໍໃສ່ ໃສ່ກໍໝໍຈຶ່ງຢາກກັນ. ໝູໝໍ ໝູກະໝໍຕະໄລ. ເບິ່ງໝູກະໝໍແຕັບ ໝູກະໝໍຕະໄລ. ໝູໝໍແຕັບ. ຫາກໍປີໜຶ່ງ ປີເຕັມເລີຍ. ຫາກໍຢູ່ນຳກັນປີດຽວ. ເພິ່ນເປັນຫຍັງຈັ່ງປະກັບ ເຈົ້າເປັນຫຍັງຈັ່ງປະກັບຜົວເຈົ້າ? ປະເປັນໄຂ້. ເປັນໄຂ້ກໍປະ. ລາວນີ້ເປັນໄຂ້ແລ້ວຜົວປະບໍ່? ຍ່າງບໍ່ໄດ້ມັນປະ. ເອີ ມັນຍ່າງບໍ່ໄດ້ນະ ພິການແຕ່ກ່ອນ ແຕ່ດຽວນີ້ນະ ແຕ່ເມື່ອຍເຕະແລ້ວ ແຕ່ຍຶກສະນວນນະ. ລາວກໍຜູ້ງາມໄດ໋ນີ້ນະ ຫຸ່ນດີກະດໍ້ ຜົວປະຈ້ອຍ. ຈ້ອຍ. ໄປນັ່ງກໍໄດ້ປະ ຫາໝ່ອງນັ່ງແດ່ ຂ້ອຍຊິຄຸຍນຳ. ຂ້ອຍເອົາ ມີແນວຢາກແນວກິນຢູ່ລົດຂ້ອຍ ແລ້ວເຈົ້າຍ່າງໄປເອົານຳເດີ ບັດແລະເດີ ມາຫາໝ່ອງນັ່ງນຳກ່ອນຈັກໜ່ອຍກໍໄດ້ ຊິຄຸຍນຳ ນັ່ງຢູ່ນີ້ກໍໄດ້. ເອີ ໂອເຄ ນັ່ງຢູ່ພື້ນນີ້ກໍໄດ້. ຢູ່ໃສ? ເອີ ຢູ່ໃສກໍໄດ້ ມາ ມາ ມາ. ເອີ ອັນນີ້ລູກລາວຜູ້ນ້ອຍເນາະ. ເອີ ອັນນີ້ໝ່ອງໜຶ້ງເຂົ້າເຈົ້າ. ເອີ ນີ້ແຫຼະ ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳລາວຢູ່ນີ້. ໂອ້ຍ ນີ້ ພີ່ນ້ອງເອີຍ ບາບ. ນີ້ ເອີ ພີ່ນ້ອງເອີຍເນາະ ເຂົ້າຍັງຈັກໂລອ້າຍ? ໄດ້ 5 ໂລ ຍັງ 5 ໂລ. ເຂົ້າເບິດແລ້ວ. ໂອ້ຍເນາະ. ຕັກນ້ຳບໍ່ໄດ້. ນ້ຳກິນກໍບໍ່ໄດ້ ພຸ້ນນ້ຳໄກອີ່ຫຼີ. ຕັກບໍ່ໄດ້ ມັນຈ່ອຍ ຍ່າງບໍ່ໄດ້. ເອີ ມັນຈ່ອຍນີ້ ຍ່າງກໍເມື່ອຍ. ເນາະ ເມື່ອຍຕະຢາລະແກ. ແລ້ວກໍຕຣຽບຈອນກໍເດ້. ເພິ່ນວ່າຄັນເພິ່ນຍ່າງນະເມື່ອຍ ຂຶ້ນພູກໍບໍ່ໄດ້ນະ. ມັນກໍຊິເມື່ອຍຫັ້ນແຫຼະ ເບິ່ງເຈົ້າ ມັນ ມີແຕ່ຜົວເພິ່ນໄດ້ເຮັດ ມັນເຮັດອີ່ຫຍັງ ຈ່ອຍແຮງລາວເນາະ. ອັນນ່າ ເຄີຍໄປຫາໝໍຢູ່ບໍ່ອ້າຍ? ເຄີຍແຕ່ຍັງໄປຢູ່ໂຮງໝໍ. ບໍ່ມີເງິນ ເຂົາໄປແລ້ວ ໄປເຂົາສັກບໍ່ໄດ້ ບໍ່ມີເງິນ ຈຶ່ງເຂົາຢາກໃຫ້ເມືອ. ເພິ່ນວ່າເປັນຫຍັງ ໄປໂຮງໝໍ? ເປັນລອຍແຫຼະ. ເປັນລອຍ. ໄປໂຮງໝໍນະ ໄປເຈົ້າ ດ້ວຍນະ ໄປແຕ່ເຕະສັກນະວ່ານະ. ເຂົາເຈົ້າວ່າລອຍອັນນັ້ນ ເປັນລອຍນະ ສັກບໍ່ໄດ້. ໄປແຫຼະ ແຕ່ລະມື້ຢ່າປ້ອມເປີຍດາ. ເຕະປະກີ ເຕະເມື່ອຍ. ຕຣຽບມາງືກຸສັງອີໂຍ ນີ້ນະ ໄປນີ້ນະ ອະດາເປີຍກິນຕາຄືກັບໄທລຸກແລຕາຣູ. ຂ້ອຍຖາມວ່າແຕ່ລະມື້ໄປອາບນ້ຳຢູ່ໃສ? ເພິ່ນວ່າໄປອາບນ້ຳຢູ່ພຸ້ນ ແຕ່ຜູ້ນີ້ບໍ່ໄດ້ອາບຮອດນ້ຳ ເພາະວ່າເພິ່ນຍ່າງບໍ່ໄຫວ. ເອົາ ພີ່ນ້ອງເອີຍເນາະ. ໃສ່ກໍໃສ່ ຈະເມືອເປີຍດາ. ເລາະ ກູເຮັດເບີລະ ກູຊ່ອງເຮ່ງໆຢູ່ ກູເປີດເບີລະ ກະອີນີ້ນະ ກູເປີດແປງມັນນະ. ວ່າ ຂ້ອຍຖາມວ່າ ເດືອນແລ້ວເຈົ້າບໍ່ໄດ້ອາບນ້ຳ ເພິ່ນວ່າ ບາງມື້ກໍອາບ ບາງມື້ກໍບໍ່ໄດ້ອາບ ບາງມື້ເມື່ອຍນະກະ ບາງມື້ເມື່ອຍກໍບໍ່ໄດ້ອາບ ບາງມື້ບໍ່ໄດ້ເມື່ອຍກໍອາບ. ໂອ້ ໂດຍ ບາງມື້ຮູ້ສຶກວ່າແຂງແຮງ ເພິ່ນກໍໄປອາບ. ກະບະ ໃຜເຮັດໃຫ້ເຈົ້ານີ້ອ້າຍ? ເຮົາເຮັດເອງ. ເຮັດເອງ. ຜູ້ດຽວເຮົາເຮັດ. ເວລານ້ອຍ. ເຂົ້າຂາດແລງ ແກງຂາດໝໍ້ນະ ລາວນີ້ກໍໄດ້ເນາະ. ມື້ແລງນີ້ກໍບໍ່ມີແນວກິນບໍ່? ບໍ່ມີອາຫານ? ບໍ່ມີ. ເອີຍ ຢູ່ນີ້ກໍຍຸງຍິ່ງບໍ່ເວົ້າໄດ້ເນາະ ອ້າຍເນາະ ຍາມຝົນຕົກນີ້ເນາະ. ໂດຍ. ປາຕິໂຕ ພີ່ນ້ອງ ຢູ່ແນວໃດເປັນອັນນີ້? ມີແຕ່ປາ ມີແຕ່ເຈົ້າບໍ່ຢູ່ນີ້ບໍ່? ຄອບຄົວດຽວເຈົ້າບໍ່ນີ້? ຜູ້ດຽວ. ຢູ່ໃນພີ້ເດ້ພີ່ນ້ອງເນາະ. ໂດຍ. ເພິ່ນເວົ້າພາສາລາວບໍ່ຄ່ອຍເກັ່ງ. ອັນນັ້ນອ້າຍຫັ້ນ ອ້າຍເຄີຍມີເມຍມາກ່ອນບໍ່? ເຄີຍ. ເວົ້ານຳ. ເຄີຍແລ້ວ. ເຄີຍມີແລ້ວ. ອັນນ່າ ປະກັນກັບເມຍນະ? ເມຍປະເຮົາ ເມຍປະ. ບໍ່ແມ່ນເຈົ້າປະເມຍ ເມຍປະເຈົ້າ. ປະເຮົາ. ໂອ້ຍ ເຂົາບໍ່ຢາກເຮັດ ບໍ່ຢາກເຮັດ ມັນທຸກ. ຊື່ເຂົາ ເຈົ້ານະບໍ່ຢາກເຮັດໄຮ່ເຮັດສວນ. ຫອຍ ມັນມີຫຼາຍເຮັດໄດ້ ເວົ້າຈຳດີໄດ້ເຮີ້ຍ. ແມ່ນບໍ່ໃຊ່? ມີຫຼາຍແນວເຮັດໄດ້ ເຮັດກໍໄດ້. ບໍ່ຢາກເຮັດໄຮ່ເຮັດສວນບໍ່? ບໍ່ຢາກເຮັດໄຮ່ເຮັດສວນ. ໂດຍ ໂດຍ. ບໍ່ແມ່ນເຮັດມືດໄດ້. ບັດອັນມີ ເຈົ້າມີລູກບໍ່ກັບເມຍແຕ່ກີ້ຫາ? ມີແລ້ວລູກ. ລູກຢູ່ນຳເມຍຕອນນີ້? ຢູ່ເມຍແຫຼະ. ຈັກຄົນອ້າຍ? ສີ່ຄົນ. ປໍ ລູກຢູ່ນຳເມຍເບິດເລີຍ? ຢູ່ເມຍເລີຍ. ໂອ້ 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 ເຈົ້າບໍ່ໄດ້ເອົາມາລ້ຽງຈັກຄົນເລີຍ? ບໍ່. ເອົາເລີຍ ມາລ້ຽງ. ຕອນເມື່ອໄອ້ໃນເຈື່ອນ ໄອ້ເຈື່ອນເມື່ອມັນຢູ່ວະ ໄອ້ເຈື່ອນ ວ່າ ຂ້ອຍຖາມວ່າ ຕອນເມຍເຈົ້າເຈັບນີ້ຈະເອົາລະບໍ່? ເພິ່ນວ່າ ຕອນເພິ່ນເຈັບແລ້ວເພິ່ນເອົາ ຕອນເຈັບແລ້ວເພິ່ນເອົາ ຕອນຍັງບໍ່ໄດ້ເຈັບນະເພິ່ນບໍ່ໄດ້ເອົາ ຜົວຜູ້ອື່ນ ພັດເພິ່ນເຈັບແລ້ວເພິ່ນປະ ແລ້ວພັດຜູ້ນີ້ອີກເອົາ. ເຢາະ ໃຊ່ ງມືຕີຈອກ. ພໍ່ເຈົ້າຈັກໄດ້ແນວໃດນີ້? ຖາມລາວດູ ໃຜເປັນໃຜໃຫ້ມາຖ່າຍ? ຢູ່ເຮືອນປ້າຂ້ອຍບອກ. ບອກໃຫ້ມາຖ່າຍລາວບໍ່? ໄຟໂຄມໄຟຫຍັງມີຢູ່ບໍ່ອ້າຍ? ໄຟໃຕ້ນີ້ ບໍ່ມີ. ມືດ. ບໍ່ ມືດ ຢູ່ບໍ່ມີໂທລະສັບ ບໍ່ມີຫຍັງເລີຍນີ້? ບໍ່ມີ. ເຮີ້ຍ ຢູ່ຈັ່ງໃດ? ປ້າ ເວລາກາງຄືນນີ້ ເນາະ ຍັງໄດ້ເນາະ. ແຕ່ສາຍໄຟນີ້ແຫຼະເນາະ. ສາຍໄຟນີ້ແຫຼະ ໄຟຕະກຽງ ໄຟຟືນນີ້ແຫຼະລະ. ໂດຍ. ຄົນຄາວແຕ່ກ່ອນ ຈູດເຟືອງ ຈູດຂີ້ເຫຍື້ອໃບຕອງໄປນີ້ແຫຼະ. ນ້ຳອ້າຍກິນຢູ່ໃສນ້ຳນີ້? ຢູ່ພຸ້ນແຫຼະນ້ຳ. ຢູ່ຫ້ອງຢູ່ລຸ່ມພຸ້ນ. ຢູ່ຫ້ອງຢູ່ລຸ່ມພຸ້ນ. ປອດໂທ້ ມັນຕາກ. ໂດຍ ໂດຍ. ເອົ້າ ບໍ່ແມ່ນແຕ່ພຸ້ນເຂົາສັກຊົງເສື້ອບໍ່? ແຕ່ເທິງຫັ້ນ ທາງບ້ານສະມູນ. ນີ້ບ້ານສະມູນ ນ້ຳຫຼາຍ. ດາວແຕ່ນານູປົກລະເຢາະກິແມ່ມິນ. ບໍ່ອື່ນນະ ດາວຕູມຕ່າງຫາກ ໃນຕູມໃນ ຕູມແປດ ຕູມແຕ່ໃນ. ເພິ່ນວ່າກິນນ້ຳຫ້ວຍນີ້ ນ້ຳຫ້ວຍກໍໃກ້ຊິແຫ້ງແລ້ວ. ແຕ່ນ້ອຍຄັນນ້ຳຫ້ວຍແຫ້ງ ເພິ່ນບໍ່ມີຫຍັງຊິກິນແລ້ວ ບໍ່ມີຫຍັງຊິກິນແລ້ວ. ຖາມລາວລູກ ລາວຕ້ອງການຫຍັງແຮງທີ່ສຸດຕອນນີ້ ຢາກໄດ້ຫຍັງ? ຍາເບິນໂດ ຫຼືຊິວ່າ ຮະ ຍາເບິນໂດ ຫຼືຊິວ່າ ຍາເບິນດອກມາ. ດອຍຍາໄດ້ ດອຍ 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 ດົງ ດົງ. ເພິ່ນວ່າຢາກໄດ້ເຂົ້າ ກັບດົງ ດົງນີ້ຈັກແລະເຮືອນນີ້ ດົງນີ້. ເພິ່ນວ່າຢາກໄດ້ນ້ຳກິນ ແລ້ວກະເຮືອນ ແລ້ວກະເຂົ້າ. ດຽວໄປເບິ່ງນີ້ ນ້ຳກິນຊິເຮັດແນວໃດ? ນ້ຳກິນຢູ່ພູພີ້ບາດ. ເພິ່ນເວົ້າ ເພິ່ນເວົ້າ ເຂົ້າສານອາຫານແຫ້ງນີ້ແຫຼະ ບໍລີເບິ່ງເບື້ອງຕົ້ນຊິເອົາມາໃຫ້ລາວໄດ້ນີ້. ເຂົ້ານ້ຳ ເຂົ້ານ້ຳຊ້ຳປາ. ໂອ້ຍ ກະບະກະເບາະ. ຢາກ ເມຍກໍປ່ວຍເນາະ ເມຍກໍຈ່ອຍແຮງສຳລັບ ຈ່ອຍ. ເບິ່ງຄົນຄືບໍ່ມີວິຕາມິນຫັ້ນນະ ເບິ່ງ ຂາດ ຈ່ອຍແຮງ ຄືຂາດເລືອດ ຂາດທຸກຢ່າງແຫຼະເບິ່ງ. ຈ້າງ ແຕ່ເພິ່ນກໍເປັນຄົນຂາວເນາະ. ກະບະ ພີ່ນ້ອງ ບໍ່ຢ້ານບໍ່ອ້າຍ? ຢ້ານຄືກັນເດ້ ບໍ່ມີໃຜຢູ່ ບໍ່ມີເຮືອນຢູ່ບ້ານສະມູນ. ສວນຢາງນີ້ເຈົ້າຂອງໃຜຢູ່ໃສແທ້ນີ້ ເຈົ້າຂອງເພິ່ນນີ້? ນີ້ຢູ່ລຸ່ມນີ້ ເຂົາໂຮງງານເຮັດຢູ່ລຸ່ມ. ກໍມີຄົນຢູ່ລຸ່ມນີ້ກໍ ມີຫຼາຍແຫຼະຄົນເຮັດງານ ຢູ່ໂຮງງານເດ້ ໂຮງງານຢູ່ ໃກ້ນີ້ຢູ່ລຸ່ມ. ອໍ ທາງເຂົ້າໂຮງງານບໍ່? ທາງງານພຸ້ນ. ເຮົາຊື່ບາວລີເດີ. ໂດຍ ຊື່ບາວລີເຮົານະ. ໂດຍ ດຽວຈັກໜ່ອຍເຈົ້າຍ່າງໄປເອົາເຄື່ອງນຳລົດ ເຮົາຊິເອົາເຄື່ອງໃຫ້. ໂດຍ ໂດຍ. ໂດຍ. ມີແນວຢາກແນວກິນ ມີຂະຕົ້ມຂະໜົມ ມີຫຼາຍຢູ່ ຊິເອົາໃຫ້ເດີ. ໂດຍ ໂດຍ. ແຕ່ວ່າເມຍນະຄືຊິຍ່າງບໍ່ໄດ້ ເບິ່ງຊົງ ບໍ່ໄດ້ ຍ່າງບໍ່ໄດ້ແມ່ນບໍ່? ເຮົາກະມັນເລີ່ມມືດແລ້ວເນາະ ໄຊເນາະ. ໂດຍ ມີແຕ່ຊິເລີ່ມເມືອແລ້ວ ຢ້ານວ່າມັນອັນນີ້ໂພດ. ໂດຍ. ມີເງິນຕິດໂຕຢູ່ບໍ່ຕອນນີ້? ບໍ່ມີ. ບໍ່ມີ. ອໍ ພັດຢາກຫັ້ນຢາກນີ້ ຊິເຮັດຈັ່ງໃດ? ໂອເຄ ບໍ່ເປັນຫຍັງ. ໂດຍ. ຂ້ອຍຊິເອົາເງິນໃຫ້ເດີ. ໂດຍ. ໃຊ້ເອົາໃຫ້ລາວນີ້. ເອົາໃຫ້ 100,000. ໂດຍ. ເດີ ຂ້ອຍເອົາໃຫ້ເດີ. ໂດຍ. ເອົາໄວ້ຊື້ກິນເດີ. ໂດຍ. ປະຢັດໃຊ້ເດີ. ໂດຍ. ຢ່າດອກ ບໍ່ເປັນຫຍັງ. ລາວກໍເລໆເລໆ ຜູ້ເມຍລາວກໍບໍ່ເປັນຫຍັງດອກ. ຢູ່ດີມີແຮງ ສະບາຍດີ. ສະບາຍດີ. ໂດຍ. ນົບມືເປັນຢູ່ບໍ່? ສະບາຍດີ. ພີ່ນ້ອງ ຫາກໍຢູ່ນຳກັນປີໜຶ່ງ ຮັກຕ່າງໄວ. ຂອບໃຈເດີ. ລາວກໍໄດ້ເມຍ 25 ໂດຍ. ຜົວ 35. ໂດຍ ໂດຍ. ຕ່າງກັນ 4-5 ປີ ເອີຍ 10 ປີ. ໂດຍ. ເມຍເຍົາະ ເມຍເດັກ. ຮັກແພງກັນຫັ້ນແຫຼະ ບໍ່ເປັນຫຍັງ ມີແຕ່ ໂດຍ. ຈັ່ງວ່າກັນ ປ້າມັນມືດແຫຼະ. ໂດຍ. ໂອກາດໜ້າຊິມາຢ້ຽມໃໝ່. ໄປ ໄປເອົາເຄື່ອງ ໂດຍ ຂອງເຮົາໄປ. ໄປພຸ້ນແລ້ວ ໄປລົດພຸ້ນໄປ. ໂອ້ໂທ້ ພີ່ນ້ອງເອີຍເນາະ. ໄປ ຍ່າງໄປເຈົ້າ. ໄປ ພາເຮົາໄປນີ້ ເຈົ້າຖິ່ນນະ. ໄປ ໄປກ່ອນ. ຮະ? ຕ້ອງໄປກ່ອນ. ບໍ່ ຍ່າງໄປ ຍ່າງໄປ ເຮົາຢາກຫຼົງທາງຫັ້ນນີ້ນະ. ຈັກໝ່ອງໃດໝ່ອງຢາ ໄປ. ກ້ວຍບໍ່ ອັນ ຂາຍໄດ້ແລ້ວບໍ່ຊ່ຳນີ້? ຊ່ຳນີ້ແຫຼະຂາຍນີ້. ເທົ່າໃດວຽນເຄືອໜຶ່ງນີ້? ເຄືອໜຶ່ງໄດ້ໂລ 10 ໂລນີ້. 10 ພັນ. 5 ໂລ 10 ໂລ ມັນໃຫຍ່. ໂລລະພັນ. ໂລລະພັນແຫຼະ ໂດຍ. 10 ໂລກໍ 10 ພັນ. 10 ພັນ. ເອົາເລີຍ ກູພໍຊື້ແລ້ວນີ້. ນີ້ ນັ້ນກໍໄດ້. ແລ້ວຄັນມື້ອື່ນໄດ້ເຂົ້າມາຊິມາຊື້ນຳ. ຊື້ບໍ່ຊື້ແລ້ວ ເຂົາໃຫ້ແລ້ວ ໂຕ ຮະ ໄດ້ເມືອບ້ານ. ຊິເອົາໃຫ້ເຮົາ. ໃຈດີ ໃຫ້ໂຕ ໂດຍ ອີ່ຫຼີໂລ. ໂອ້. ຟັງເບິ່ງມື້ອື່ນຄັນໄດ້ມາເດີ. ໂດຍ ໂດຍ. ມື້ອື່ນຄັນໄດ້ມາຊິມາ ຊິມາຊື້ນຳ. ບໍ່ຊື້ແລ້ວ ໃຫ້ໂຕ ໃຫ້ໂຕ ເມືອບ້ານ. ບໍ່ໃຫ້ຫັ້ນແຫຼະ ເຈົ້າແຮ່ງບໍ່ມີເງິນຢູ່. ເຮົາຊິເອົາໃຫ້ ເຮົາຊິຊື້ນຳ. ໂດຍ. ໂອ້ ບໍ່ໄດ້ເນາະ ໄຊເນາະ. ເພິ່ນໄປຂາຍ ໂດຍ. ຫວີລະ 10 20 ພັນພຸ້ນເດ້ ເພິ່ນຂາຍ ສົມຢູ່. ຢ້ານບໍ່ລະ? ແຕ່ວ່າຢູ່ເລິກຢູ່ ແຕ່ມີສັນຍານໄດ໋ລາວນີ້. ເອີ ມີ. ເອີ ຄັກຢູ່. ເອີ ແຈ່ວໆເລີຍ. ໂດຍ. ເອີ. ມື້ໜ້າຄັນຂ້ອຍມາຈອດລົດຢູ່ໃສມັນຈັ່ງໃກ້ແດ່? ໄປທາງນີ້ເລີຍໄດ້ແຫຼະ ລົດ ໂອ້ ລົດເຮົາບໍ່ໄດ້ດອກ ລົດເຮົານະ. ໄດ້ແຫຼະ. ລົດໃຫຍ່ໄດ໋. ເອີ ໄດ້. ລົດຊິໄປໃຫຍ່ທາງນັ້ນ ນີ້ລົດເຮົາທາງນີ້. ກໍໄປຊະ ເຮົາຍ່າງມາ ທາງນີ້ ລົດໃຫຍ່ໄດ້ເລີຍ ໄປນີ້ ຫາທາງນີ້. ເອີ ໄປຊະ ໄປ. ໄປຊິລົດເຮັດເດ້. ນັ້ນໄດ້ເປົ່າ ເຮົາໄປ ລົດໃຫຍ່ເລີຍ ເຂົ້ານີ້ ໄດ້. ບໍ່ ລົດໃຫຍ່ກໍຄືຫົກແທ້ເນາະ ລົດໃຫຍ່ຄື ອັນນີ້ເຂົ້າໄຮ່ເຈົ້າບໍ່ນີ້? ໂດຍ. ໂອ້ ນີ້ພີ່ນ້ອງ ຜູ້ດຽວເຮັດ ນະກຸລະ. ເມຍກໍບໍ່ແຂງແຮງຕິ? ເອີ ໂອ້ ກໍແບບ ຜູ້ດຽວເຮັດ. ຊ່ວຍດອກຈາເຮົາ ຕາມບ້ານເຮົາ. ໂອ້ຍ ຄ່ອຍເດ້ ໄປ ໄປ ໂອ້ຍ ປານາພີນະ ຍ່າງຂຶ້ນພຸ້ນກໍໄດ້ ສາຍໂຄ້ງ. ເອີ ໄປເດ້ ຍ່າງເຕະເປະລະ ຄືປານາພີ ໂອ້ ເພິ່ນມາທາງພີ້ໄດ້ກິນນີ້ ກໍເລີຍຢາກມາພີ້. ທາງພີ້ລັດໃນເປະເປົ່າ ກີໝົດເຈາະປະໂທເລີຍ. ມັນເປັນຢູ່ປ່າເດ້ ຢູ່ສວນອັນນີ້ເດ້ ເລີຍມືດໜ້ອຍໜຶ່ງ. ມາກາງເວັນກໍເຢັນເນາະ. ໂດຍ. ຢູ່ກາງເວັນເຢັນນະຢູ່ນີ້ພີ່ນ້ອງ. ໂດຍ. ທຳມະຊາດເດ້. ເອີ ເຮົາຊິຍ່າງລົງພຸ້ນແລ້ວກັບໃສກິນ. ໂດຍ. ທີ່ເຈົ້າ ເຮີ້ຍ ຂອງເຄືອເດ້. ລະວັງເຂົາລົດ ບໍ່ມີແຄ່ເອົາໄປກິນໄກ່ຕອນແລງນີ້. ບໍ່ ມີກິນໄກ່ອີກບໍ່? ໂດຍ. ເອີ ເຮີ້ຍ ຕາ ພີ່ນ້ອງ. ບໍ່ໄຫຼເດ້ ບໍ່ລີເດ້. ມັນໄຫຼລີກໍມາບາດນີ້. ອັນວ່າບໍ່ປຸບ. ຍາມໃດເພິ່ນກຣີດແລ້ວບໍ່ນີ້ ອ້າຍ ຢາງນີ້? ເອີ ເຂົາເກັບແລ້ວ. ເອີ ເຂົາຈີກໝົດແລ້ວ. ອຸ້ຍ ຈ່ອຍພໍດີ. ນີ້ລົດໄປທາງນີ້ໄດ້ນີ້. ເອົານີ້ ດຽວຊິລືມເອົາ. ເອີ ເຈົ້າໃຫ້ລະວັງ. ເອີ ທາງນີ້ຫັ້ນ ລົງລຸ່ມຫັ້ນບໍ່? ພຸ້ນເລີຍ ເອີ ນີ້ທາງນີ້ ເອົາຢູ່ພຸ້ນເລີຍ. ລົງນີ້. ເອີ ລົງນີ້. ນີ້. ໂອ້ ເອີ ວ່າດອກ ຄືມັນຄືຫົກແທ້. ບໍ່ໄດ້ດອກ ເນາະ. ຈອດປະຢູ່ນີ້ເລີຍ. ໂອເຄ ບໍ່ເປັນຫຍັງ ເບິ່ງ ບໍ່ເມື່ອຍໄດ້ໃສ່ ເມື່ອຍບໍ່ຕົກ? ໂອ້ ໃສ່ ຮະ ເປີດກະຈົກໄວ້ຊີ້ເລີຍ. ຄັກອີ່ຫຼີເຈົ້າ. ໄອ້ ເຂົ້າເຈົ້າເດີ ເປັນເຂົ້າເຈົ້າເດີອ້າຍເດີ. ເອີ ເອົາໝີ່ໃຫ້ເບິດເລີຍ ໃຫ້ເບິດແກັດເລີຍອະ. ເອົາໂດຍ. ໝີ່ ນີ້ ຂະໜົມຈະໃຫ້ເບິດເລີຍ. ຂະໜົມ ພໍດີແມ່ເພິ່ນຝາກເງິນໄວ້ນຳບໍລີຢູ່ ອ່ະ ຖືກ່ອນ. ເອີ ເພິ່ນຝາກເງິນໄວ້ 1,000 ບາດ ແລະວ່າມີໃຜກໍລຳບາກກໍຝາກໃຫ້ແດ່ວ່າຊັ້ນ ເລີຍເອົາຝາກໃຫ້ລາວ. ຖືໄດ້ຢູ່ບໍ່? ຖືໄດ້ບໍ່? ໄດ້ບໍ່? ໄດ້. ບໍ່ໄດ້ ເຮົາມາພີ້ ໄປຫາໃສ່ຖົງໃຫ້. ມີຖົງຢູ່. ມີຊື້ມາແຕ່ເຮືອນໄຊ ກໍແບ່ງໃຫ້ເບິດເລີຍ ເພາະວ່າລາວມາສູ່ລູກສູ່ເຕົ້າກິນ. ຢູ່ດີມີແຮງເດີ ຄ່ອຍໄປຄ່ອຍມາ. ໂດຍ ໂດຍ. ມື້ໜ້າມີໂອກາດຊິມາຢ້ຽມໃໝ່. ໂດຍ ໂດຍ. ສະບາຍດີ ໄປ ຢ້ານວ່າມັນຄ່ຳເຈົ້າ. ໂດຍ. ກະວ່າລາວ ໂອເຄ ກະມີແຕ່ເຮົາຊິໄປກ່ອນ ບາດນີ້ມັນມືດແຮງພີ່ນ້ອງເອີຍ. ເອົາຂະໜົມກັບເຂົ້າ 5 ໂລ ກັບໝີ່ແກັດໜຶ່ງ ແລ້ວກະເອົາມາໃຫ້ລາວ ດີໃຈແຮງ ລາວກະເມືອລະ. ຮັກຕ່າງໄວ ຕ່າງກັນຢູ່ 10 ປີ ເມຍ 25 ຜົວ 35 ວ່າຊັ້ນເນາະ ຢູ່ໃນປ່າລຶກວ່າຊັ້ນ. ຝາກລາວແດ່ ແນວໃດກະສະບາຍດີ ໄປກ່ອນ ບາຍບາຍພີ່ນ້ອງ ມືດແລ້ວ.